ນັ້ນ ແລ້ວມັນເອົາໄປທາງນີ້. ມາແຄມຂອງ Walking Street ເນາະ ມາຊົມຖະໜົນຄົນເດີນ ມີແຕ່ຮ້ານອາຫານເຕັມ ເທດສະການຮ້ານອາຫານແຄມຂອງ ເທດສະການຮ້ານອາຫານ ຄົນເຕັມປານບຸນຊ່ວງເຮືອ ປະດັບປະດາສວຍງາມຫຼາຍ. ມີແຕ່ຮ້ານອາຫານເຕັມ. ອັນນີ້ກໍມານຳ ນີ້ ມານຳ. ຄົນຫຼາຍແທ້ຫຼາຍວ່າ ມື້ນີ້ວັນອາທິດ ຄົນມາຍ່າງເລາະຫຼິ້ນຕາກອາກາດ ຊອກກິນອາຫານແຊບໆ. ຮ້ານອາຫານມີຕັ້ງ 200 ກວ່າຮ້ານພຸ້ນແຫຼະ ເລືອກກິນໄດ້ຕາມໃຈ. ມີຊີຟູດ ມີປີ້ງ ຄົນ ໂອ້ຍ ປານບໍ່ແມ່ນຍາມໂຄວິດ ຄົນພິລຶກພິລ່ຳ. ຖືວ່າເຂົ້າສູ່ສະພາບປົກກະຕິແລ້ວນີ້ ຄົນບໍ່ຢ້ານໂຄວິດແລ້ວ ຖືໂຄວິດເປັນເລື່ອງທຳມະດາແລ້ວ. ຜູ້ໃດມີເວລາວ່າງກໍມາເລາະເດີ ແຄມຂອງ Walking Street ຖະໜົນແຄມຂອງ ມີເທດສະການຄຶກຄື້ນ. ຄືຢູ່ເກົາຫຼີໃຕ້ເລີຍ ຄືຢູ່ຕະຫຼາດມຽງດົງ ຄ້າຍໆຄືມຽງດົງຢູ່ເກົາຫຼີໃຕ້. ວ່າຖະໜົນໂຕນີ້ແຄມຂອງມັນສອດໄປທາງອັນເຊັນເຕີພອຍ ເຊັນເຕີພອຍສີຫອມອະນຸນີ້. ອາກາດກໍເຢັນດີມື້ນີ້ນະ ອາກາດເຢັນສະບາຍ ຄົນກໍອອກມາເລາະ. ຄົນອອກມາເລາະຈັບຈ່າຍຂາຍເຄື່ອງ ເສື້ອຜ້າກໍມີ. ນີ້ແຫຼະ ແຖວໆໂຮງແຮມເມມໂມຣີນີ້ແຫຼະ ມີແຕ່ໄວລຸ້ນ ໄວລຸ້ນເຕັມ. ຂາຍເສື້ອຜ້າ ຂາຍຮູບພາບ ຂາຍໂຄມໄຟ. ສອດ ໂອ້ ງາມ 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 ຄົນພິລຶກ. ຄົນຫຼາຍພິລຶກ ມີໄອສະຄຣີມນຳ. Walking Street ແຖວວັດມີໄຊ ວັດອົງຕື້. ອັນນີ້ຊອຍແຖວວັດອົງຕື້ນີ້. ມີເປັນຮ້ານບາກໍມີເນາະ ຮ້ານປີ້ງຊີ້ນ ຮ້ານເບຍ ຮ້ານຕຳ ເຕັມ ຄຶກຄື້ນດີ. ແຖວວັດອົງຕື້. ເປັນປີ້ງໄກ່ ປີ້ງບາບີຄິວ ຮ້ານ ນັ່ງກິນແບບຊິວໆ ຕາມແຄມທາງເລີຍ ອາກາດເຢັນສະບາຍ. ຮ້ານນ້ຳປັ່ນ ຮ້ານລູກຊີ້ນ. ຄົນຕ່າງຊາດກໍມາທ່ຽວແລ້ວ ຄົນຕ່າງຊາດ. ກ້ອຍກຸ້ງເຕັ້ນ ກ້ອຍກຸ້ງເຕັ້ນ ຂະໜົມ. ຄຶກຄື້ນດີ ແຖວຊອຍອົງຕື້ເດີ. ຊອຍອົງຕື້ ໂອ້ ມີຫຼິ້ນກິລາເດ້ ຕີປິງປອງ ຫຼິ້ນກິລາຢູ່ເດ້ ຕີປິງປອງ ຂາຍເຄື່ອງເສື້ອຜ້າ. ໄປ ຍ່າງກັບບັດນີ້ ຊອຍອົງຕື້. ນີ້ ວັດອົງຕື້ ນີ້ວັດອົງຕື້. ມີໄອສະຄຣີມ. ຄົນຫຼາຍທຸກມື້ ຕາມເທດສະການບຸນຊ່ວງເຮືອພຸ້ນແຫຼະ. ຜູ້ໃດວ່າງໆ ບໍ່ໄດ້ໄປທາງໃດກໍມາທ່ຽວເດີ ແຖວວັດອົງຕື້ ແຄມຂອງ. ມີແຕ່ໄວລຸ້ນເຕັມໄປເບິດ ໄວລຸ້ນ. ຄຶກຄື້ນຫຼາຍມື້ນີ້ ວັນອາທິດເນາະ ຄົນບໍ່ໄດ້ໄປທາງໃດ ພາລູກ ພາຄອບຄົວມາທ່ຽວ. ນີ້ມີຮ້ານອາຫານຍີ່ປຸ່ນອີກ ມີຊູຊິ ມີໄກ່ຜັດແຊບເດັດ ເຜັດບໍ່ຄືໃຜວ່າຊັ້ນ. ຮ້ານນ້ຳປັ່ນໝາກໄມ້ ຮ້ານໂຣຕີ. ທອດປາໝຶກ. ຄືເທດສະການບຸນຊ່ວງເຮືອເລີຍ. ຮ້ານໄອສະຄຣີມນີ້ ຮ້ານໄອສະຄຣີມລົດຕູ້ນ້ອຍ. ຄົນຫຼາຍ ຄົນຫຼາຍ. ຄົນລາວ ແລະ ຄົນຕ່າງປະເທດແດ່ ມີນັກທ່ອງທ່ຽວຈຳນວນໜຶ່ງເຂົ້າມາລະ ນັກທ່ອງທ່ຽວຄົນໄທ ຄົນຈີນ ຄົນຍີ່ປຸ່ນກໍມີ ຄົນເກົາຫຼີກໍມີ ຄົນອາເມລິກາ ອັງກິດກໍມີນີ້ ນັກທ່ອງທ່ຽວເລີ່ມເຂົ້າມາ. ສະພາບເລີ່ມຈະປົກກະຕິແລ້ວ ນະຄອນຫຼວງວຽງຈັນ ເປີດ Walking Street ຕ້ອນຮັບບຸນປີໃໝ່ລາວ ບຸນສົງການ. ນີ້ ອັນນີ້ຮ້ານບາ ຮ້ານເບຍ. ໂອ້ ຍາວໄກຈົນສຸດສາຍຕາພຸ້ນແຫຼະ. ມີຮ້ານຈົກສະຫຼາກຢູ່ນີ້. ກະບໍ່ ກະຊິບໍ່ຍາກ ເມື່ອຍກັບໂຈກ. ຄຶກຄື້ນ. ຮ້ານຕົບແຕ່ງເກີບ ເກີບໄວລຸ້ນ ເກີບໃສ່ຫຼິ້ນບຸນຫົດນ້ຳນີ້. ໂຊນອາຫານອັນນີ້. ຮ້ານຕຳສາມເອື້ອຍນ້ອງ. ຮ້ານປັ່ນບັກມ່ວງ ເຂົ້າບັກມ່ວງ. ຝຣັ່ງກໍເລີ່ມຫຼາຍແລ້ວ ຝຣັ່ງນັກທ່ອງທ່ຽວ. ບໍ່ໄດ້ໄປໃສລະ ມາຍ່າງມາທ່ຽວມາເລາະເບິ່ງເດີ ມີຫຼາຍຢ່າງໃຫ້ເລືອກຊື້ເລືອກຊິມ. ຮ້ານຂາຍນ້ຳໝາກພ້າວ ໝາກພ້າວເຜົານີ້ ແຮມເບີເກີ ເຂົ້າຈີ່ ທາງເພິ່ນກໍຊອດອອກໃສ່ແຄມຂອງໝົດແລ້ວນີ້ ຕະຫຼາດມືດແຄມຂອງເຕັນແດງ ຄຶກຄື້ນ ຄົນຫຼາຍພິລຶກເນາະ ບ້ານບຸນຊ່ວງເຮືອ. ຄົນຫຼາຍ. ພຸ້ນ ລົດຈົນຕິດເບິດ ສັງເກດໄດ້ແຕ່ລົດຈອດນີ້ແຄມທາງ ຄົນທ່ຽວມາພຸ້ນນະ ພິລຶກ ແຖວເຕັນແດງນີ້ແຫຼະ ເຕັນແດງແຄມຂອງຕະຫຼາດມືດ. ຄ້າຍຄືກັບງານບຸນຊ່ວງເຮືອເລີຍ. ບໍ່ຈັກລົດ ບໍ່ຈັກຄົນ ຫຼາຍມື້ນີ້ນະ ເຕັມໝົດ. ນີ້ນັກທ່ອງທ່ຽວຕ່າງປະເທດເລີ່ມເຂົ້າມາກັນແລ້ວ ນັກທ່ອງທ່ຽວ. ອັນນີ້ກໍນັກທ່ອງທ່ຽວ. ຄົນຫຼາຍ ຫຼາຍພິລຶກ. ຄົນບໍ່ຢ້ານແລ້ວໂຄວິດນະ ຖືເປັນເລື່ອງທຳມະດາລະໂຄວິດ. ຄົນຢ້ານແຕ່ໂຄອົດ ອົດຫຼາຍກ່ອນເນາະ. ໃຜມີເວລາບໍ່ໄດ້ໄປໃສລະມາຍ່າງຫຼິ້ນເນາະ ຈິດໃຈປອດໂປ່ງ ແຈ່ມໃສດີ ອາກາດເຢັນດີ. ຍ່າງມາແຖວໂຊນນີ້ກໍໂຊນອາຫານເລາະ ປາໝຶກຕຳ ຂາຍນ້ຳ ຄົບຊຸດ. ນັ່ງກິນແຄມທາງຟຸດບາດເລີຍ. ມີຫຼາຍຮ້ານໃຫ້ເລືອກຊື້ເດ້ ມີໂຣຕີ ມີຮ້ານຕຳລູກຊີ້ນ ຮ້ານໝີ່ ຮ້ານນ້ຳ ໂອ້ຍ ບໍ່ອຶດ ຕັ້ງແຕ່ແນວຢູ່ແນວກິນນີ້ ຮ້ານຂາຍລູກຊີ້ນ ຮ້ານຂາຍໄຂ່ລູກ ເຕັມ. ບາຍບາຍ ບາຍບາຍທຸກຄົນ ເອົາສ່ຳນີ້ກ່ອນ ຄົນຫຼາຍພິລຶກ. ບາຍບາຍເດີ ຂອບໃຈທີ່ຕິດຕາມຮັບຊົມຮັບຟັງ. ບາຍບາຍ ຂອບໃຈ ຂອບໃຈ.